ເຄ ນີ້ກໍຄືຝິ່ນທີ່ເຮົາຕິດຟິງເກີບອດໄວ້ຕອນແລງມື້ວານນີ້ເນາະ ປະໄວ້ຄືນໜຶ່ງເດີທຸກຄົນ. ຕອນນີ້ເຮົາກໍຈະມາເອົາອອກນະ. ອັນນີ້ກໍຄືອຸປະກອນ ສິ່ງປະດິດທີ່ເຮັດຂຶ້ນມາສຳລັບຕິດ ບໍ່ວ່າຈະຕິດຫຍັງກໍຕາມ ແຕ່ວ່າຂ້ອຍໂຕນີ້ເຮັດຂຶ້ນມາເພື່ອຕິດ ສຳລັບຕິດຟິງເກີບອດໂດຍສະເພາະ. ອັນນີ້ຈະມີໜຶ່ງ ສອງ ສາມ ສີ່ ຫ້າ ຫ້າອັນປະມານນີ້ ຈະໃສ່ຢູ່ປະມານຫ້າອັນ ຫ້າຫົກອັນເນາະ ແລ້ວແຕ່ຄວາມຕ້ອງການຂອງສ່ວນບຸກຄົນເນາະ. ອັນນີ້ຂ້ອຍໃສ່ປະມານຫ້າຫົກອັນ ແລ້ວກໍລວມທັງແຄັບໜີບນຳ. ສາເຫດທີ່ເຮັດໂຕນີ້ຂຶ້ນມາ ເພື່ອສະດວກສະບາຍໃນການຕິດ ເພາະວ່າບາງເທື່ອຂ້ອຍຢາກຈະເຮັດພິນແຫຼະ ແຕ່ວ່າຂ້ອຍຕ້ອງການອຸປະກອນໜີບແບບໂຕນີ້ຫຼາຍ ແຕ່ວ່າເຮົາຈະຊື້ ມັນຈະເປືອງເງິນນະ ມັນຈະສິ້ນເປືອງງົບປະມານ ເຮົາກໍເລີຍເລືອກເອົາວິທີຊື້ນັອດມາປະກອບເຮັດແບບນີ້ ເພື່ອທີ່ຈະໄດ້ສາມາດ ເວົ້າງ່າຍ ປະຢັດງົບປະມານ ປະຢັດງົບປະມານໄດ້ຫຼາຍນະ. ຍົກຕົວຢ່າງ ອຸປະກອນທີ່ໃຊ້ໜີບໂຕນີ້ ໜຶ່ງ ສອງ ສາມ ສີ່ ສີ່ອັນ ຫ້າອັນນີ້ ຖ້າເປັນແຄັບກະ ແຄັບມັນໜ້າຈະຢູ່ ບໍ່ແນ່ໃຈຄືກັນ ຖ້າເປັນໂຕໃຫຍ່ໆ ປົກກະຕິກໍໜ້າຈະ 100 ກວ່າບາດເນາະ ຖ້າເປັນແບບນ້ອຍໆນີ້ ບໍ່ແນ່ໃຈວ່າປະມານ 50-60 ບາດປະມານ ຫຼື 40 ບາດປະມານນີ້ ກໍຈະແພງເນາະ. ຖ້າທຽບກັບເຮົາຊື້ນັອດແລ້ວມາເຮັດແບບນີ້ ມາໃສ່ ເຮົາກໍຈະໄດ້ຫຼາຍ ແລ້ວກໍຈະປະຢັດງົບຫຼາຍ ແລະ ບາດນີ້ເຮົາສາມາດຜະລິດ ສາມາດຫາອຸປະກອນຫຼາຍ ແລ້ວເຮົາກໍຈະສາມາດເຮັດໄດ້ໄວ ເຮັດໄດ້ຫຼາຍໜ່ວຍແບບນີ້ ປະມານນີ້. ອັນນີ້ຂ້ອຍກໍເລີຍເຮັດ ເຮົາຍັງຈະເຮັດໄປເລື້ອຍໆ ເຮັດເພີ່ມໄປເລື້ອຍໆນະ ຖ້າມີເວລາວ່າງເຮົາກໍຈະເຮັດເພີ່ມໄປເລື້ອຍໆ ສຳລັບອຸປະກອນພວກນີ້ ເອົາໄວ້ເຮັດ ເອົາໄວ້ຕິດຟິງເກີບອດ ບໍ່ວ່າຈະເປັນກີຕາ ຫຼືວ່າຈະຕິດບອດີ້ກີຕາກໍໄດ້ ຕິດບອດີ້ພິນກໍໄດ້. ນີ້ ມັນຈະເປັນຟິງເກີບອດ ມັນຈະເປັນໄມ້ປະດົງ ມັນຈະເປັນພິນເດີທຸກຄົນເດີ. ຢ້ຳວ່າພິນໂຕນີ້ເຮົາເຮັດຄໍຍາວນະ ສະເກວຍາວ ສະເກວແບບຕົວໃຫຍ່ມາດຕະຖານ. ແຕ່ວ່າເຕົ້າມັນ ໜ່ວຍມັນນີ້ ເຮົາເຮັດເປັນແບບຂະໜາດກາງ ຫຼືວ່າຂະໜາດນ້ອຍ ເພື່ອຕ້ອງການພົກພາງ່າຍນະ. ພົກພາງ່າຍ ແຕ່ວ່າຢາກໄດ້ມາດຕະຖານແບບພິນໂຕໃຫຍ່ໆ ທີ່ເຂົາໃຊ້ທົ່ວ ຊິໃຊ້ທົ່ວໄປ ກໍເລີຍຕ້ອງເຮັດອອກມາປະມານນີ້. ໂອເຄ ບໍ່ມີຫຍັງຫຼາຍ ມີແຕ່ເຮົາຈະແກະອັນນີ້ອອກ ແລ້ວກໍມາຕຽມຕົວຂັດ ປັບລະນາບຂອງຟິງເກີບອດ ປັບໃຫ້ມັນຊື່ເນາະ ໃຫ້ມັນຕົງ ແລ້ວກໍຈະມາຕິດເຟດ. ໂອເຄ ຕອນນີ້ເຮົາກໍໃຊ້ມືດຽວນະ. ໂອເຄ ເຮົາຈົບຄລິບພຽງເທົ່ານີ້. ເປັນຈັ່ງໃດ ຄອມເມັນ ສົນໃຈກະທັກມາເດີ. ສຳລັບພິນໂຕນີ້ຍັງວ່າງຢູ່ເດີ ພິນໂຕນີ້ຍັງວ່າງຢູ່ ຈະຂາຍຢູ່ລາຄາ 800,000 ນະ ສຳລັບພິນໂຕນີ້. ສົນໃຈທັກມາ.